ບາຍດີທ່ານຜູ້ຊົມ, ສະບາຍດີເຊົ້າຂອງມື້ວັນທີ 10 ທັນວາ 2025. ເຊົ້າມື້ນີ້ເຮົາມາຕິດຕາມຂ່າວງານມະຫະກຳກິລາຊີເກມຄັ້ງທີ 33 ທີ່ປະເທດໄທເປັນເຈົ້າພາບ ທີ່ວ່າໄດ້ໄຂຂຶ້ນໃນຕອນຄ່ຳວັນທີ 9 ທັນວາ 2025 ຢູ່ທີ່ສະໜາມກິລາລາຊະມັງຄາລາກິລາສະຖານ ນະຄອນຫຼວງບາງກອກ ປະເທດໄທ ໂດຍການໃຫ້ກຽດກ່າວເປີດກອງປະຊຸມຂອງສົມເດັດພະເຈົ້າຢູ່ຫົວ ມະຫາວະຊິລາວົງກອນ ພະມະຫາກະສັດແຫ່ງລາຊະອານາຈັກໄທ. ຄະນະຮັບຜິດຊອບຈັດງານແຂ່ງຂັນ, ຕົວແທນຄະນະນຳຈາກ 11 ປະເທດໃນອາຊຽນ ພ້ອມດ້ວຍຄະນະນັກກິລາ ແລະ ມວນຊົນເຂົ້າຮ່ວມຢ່າງເປັນຂະບວນຟົດຟື້ນ. ເຈົ້າ ສຳລັບ ສປປ ລາວເຮົາ ໃຫ້ກຽດເຂົ້າຮ່ວມໂດຍທ່ານ ຮສປອ ທອງສະລິດ ມັງໜໍ່ເມກ ລັດຖະມົນຕີກະຊວງສຶກສາທິການ ແລະ ກິລາ, ທ່ານທັງເປັນປະທານຄະນະກຳມະການກິລາໂອລິມປິກແຫ່ງຊາດລາວອີກດ້ວຍ. ໂດຍໃນພິທີເປີດງານໃນຄັ້ງນີ້ ເຈົ້າພາບແມ່ນໄດ້ຈັດການສະແດງຫ້າຊຸດ ກໍຄືຊຸດທີໜຶ່ງ Back to the Origin ຫຼືວ່າສູ່ຈຸດເລີ່ມຕົ້ນ, ສອງ Ignite the Game ປຸກພະລັງສູ່ການແຂ່ງຂັນ, ສາມ We are one, we are connected by the sea ສາຍນ້ຳເຊື່ອມດວງໃຈເປັນໜຶ່ງດຽວກັນ, ສີ່ One Spirit ຫຼືວ່າຈິດວິນຍານແຫ່ງຄວາມເປັນໜຶ່ງ ແລະ ຫ້າ Blooming of One Victory ມິດຕະພາບຄືໄຊຊະນະ. ທຸກການສະແດງສ່ອງແສງໃຫ້ເຫັນເຖິງພະລັງຄວາມສາມັກຄີຂອງບັນດາປະເທດໃນອາຊຽນ, ພາສາທັກທາຍ, ດອກໄມ້ປະຈຳຊາດ, ຄວາມເປັນມາຂອງຊີເກມ ແລະ ສິລະປະຕໍ່ສູ້ຂອງມວຍໄທ ປະສານກັບແສງສີສຽງຢ່າງງົດງາມ. ສ່ວນວາລະການເດີນທາງຂະບວນສວນສະໜາມຂອງຄະນະນັກກິລາ 11 ຊາດ ໂດຍຄະນະນັກກິລາ ສປປ ລາວ ເປັນຂະບວນທີສີ່ ຕໍ່ຈາກອິນໂດເນເຊຍ, ຖືທຸງໂດຍ ວີລະສັກ ລາດສະວົງ ນັກກິລາເປຕັງ ເຈົ້າຂອງຫຼຽນຄຳຊີເກມຄັ້ງທີ 32 ແລະ ສອງຫຼຽນຄຳ ງານມະຫະກຳກິລາວິທະຍາໄລອາຊຽນຄັ້ງທີ 21 ແລະ ນຳຄະນະໂດຍທ່ານ ສີຈັນ ຈິດຕະປັນຍາ ຫົວໜ້າກົມກິລາລະດັບສູງ ກະຊວງສຶກສາທິການ ແລະ ກິລາ, ທັງເປັນຫົວໜ້າຄະນະນັກກິລາລາວ. ສຳລັບງານແຂ່ງຂັນກິລາຊີເກມຄັ້ງທີ 33 ເປັນຄັ້ງທຳອິດໃນຮອບ 18 ປີ ທີ່ປະເທດໄທໄດ້ຮັບກຽດເປັນເຈົ້າພາບ ຕໍ່ຈາກປີ 2007 ແລະ ເປັນຄັ້ງທີເຈັດຂອງປະເທດຫຼາຍສຸດໃນອາຊຽນ, ໂດຍມີນັກກິລາເຂົ້າຮ່ວມ 12,506 ຄົນ, ຊິງໄຊກັນ 574 ຫຼຽນຄຳ ໃນ 50 ປະເພດກິລາ. ສະເພາະ ສປປ ລາວ ສົ່ງຄະນະນັກກິລາເຂົ້າຮ່ວມ 500 ກວ່າຄົນ ໃນ 39 ກິລາ, ພ້ອມຕັ້ງເປົ້າຈະສູ້ຊົນຍາດໄດ້ໃຫ້ໄດ້ຢ່າງຕ່ຳຫ້າຫຼຽນຄຳ. ງານມະຫະກຳກິລາຊີເກມຄັ້ງທີ 33 ທີ່ປະເທດໄທເປັນເຈົ້າພາບ ແມ່ນຈະແຂ່ງຂັນຈົນໄປເຖິງວັນທີ 20 ທັນວາ 2025 ຈຶ່ງຈະສຳເລັດ. ຂໍຂອບໃຈຂໍ້ມູນຈາກຂ່າວກິລາ.